ໃນວັນທີ 27 ພຶດສະພາ 2025 ນີ້, ສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຄະນະຮັບຜິດຊອບການແກ້ໄຂສະພາບເຮັດໃຫ້ມີຄວາມສະຫງົບຢູ່ສອງແຂວງ, ແຂວງບໍ່ແກ້ວ, ແຂວງໄຊຍະບູລີ, ຜູ້ຊີ້ນຳພາກສະໜາມ ພ້ອມດ້ວຍຄະນະ ໄດ້ເຄື່ອນໄຫວວຽກງານກວດກາຊຸກຍູ້ປັບປຸງກຳລັງປ້ອງກັນຊາດຢູ່ເມືອງເມິງ ແຂວງບໍ່ແກ້ວ ໂດຍການຕ້ອນຮັບຂອງສະຫາຍ ຄຳແສງ ສຸລິຍະວົງ ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ມີຄະນະປະຈຳພັກ, ກຳມະການພັກເມືອງ, ຫົວໜ້າສອງກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ຄຳແສງ ສຸລິຍະວົງ ໄດ້ລາຍງານໂດຍຫຍໍ້ກ່ຽວກັບການນຳພາວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃນໄລຍະຜ່ານມາ, ວຽກງານປ້ອງກັນຊາດໄດ້ເອົາໃຈໃສ່ເພີ່ມທະວີການນຳພາໂດຍກົງ, ຮອບດ້ານ ແລະ ເດັດຂາດຕໍ່ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ເຮັດໃຫ້ແນວທາງປ້ອງກັນຊາດປ້ອງກັນຄວາມສະຫງົບທົ່ວເມືອງ ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຂະບວນກວ້າງຂວາງ, ໄດ້ສົມທົບແໜ້ນລະຫວ່າງການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ວຽກງານສາມສ້າງກັບການປັບປຸງກໍ່ສ້າງກຳລັງປ້ອງກັນຊາດປ້ອງກັນຄວາມສະຫງົບຢູ່ຮາກຖານບ້ານ, ນຳພາສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນໄດ້ 28 ບ້ານ, ກວມ 100 ສ່ວນຮ້ອຍ, ໄດ້ປັບປຸງການຈັດຕັ້ງກອງຫຼອນສຳເລັດຫ້າກຸ່ມບ້ານ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ເຈັດບ້ານ, ເທົ່າກັບ 25 ສ່ວນຮ້ອຍຂອງຈຳນວນບ້ານ, ມີ 564 ຄອບຄົວ, ເທົ່າກັບ 70 ສ່ວນຮ້ອຍຂອງແຜນການ. ດ້ານວຽກງານປ້ອງກັນຄວາມສະຫງົບ ໄດ້ຫັນກຳລັງປ້ອງກັນຄວາມສະຫງົບຂອງເມືອງລົງສູ່ຮາກຖານ ເພື່ອສົມທົບກັບປະຊາຊົນຢູ່ໃນຫ້າກຸ່ມບ້ານ ເພື່ອນຳພາແກ້ໄຂໜໍ່ແໜງຄວາມບໍ່ສະຫງົບ ແລະ ບັນດາປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ຕິດພັນກັບການຈັດຕັ້ງຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆຢູ່ພາຍໃນເມືອງ ໃຫ້ມີຄວາມສະຫງົບໂດຍພື້ນຖານ. ພ້ອມກັນນີ້ໄດ້ສຸມໃສ່ສ້າງບ້ານແບບຢ່າງປ້ອງກັນຄວາມສະຫງົບດີໄດ້ 10 ບ້ານ, ມີ 1,097 ຄອບຄົວ, ເທົ່າກັບ 100 ສ່ວນຮ້ອຍຂອງແຜນການ.